ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP 53 ຊິມາຣີວິວກ່ຽວວ່າ AX ດຣາກອນເນາະ ຫຼືວ່າດຣາກອນເນາະ ຫຼືວ່າ 09 ເນາະ. ປືນອັດໂຫຼດລຸ້ນນີ້ທີ່ວ່າມັນຈະຄ້າຍຄືກັບທີ່ວ່າປືນອັດໂຫຼດ AX ເຕີມິນາຕໍເນາະ, ມັນຈະບໍ່ຕ່າງຫຍັງກັບ AX ເຕີມິນາຕໍນະ, ແຕ່ວ່າລຸ້ນນີ້ມັນຈະເບົາກວ່າ AX ເຕີມິນາຕໍເນາະ ຫຼືວ່າ M3 ເນາະ. ມັນຈະຄ້າຍຄືກັນເນາະ ລະບົບມັນເນາະ. ໃຜຢາກຮູ້ລາຍລະອຽດຊັດເຈນ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91826709 ເບີໂທ ແລະ ເບີແອັດແມ່ນເບີດຽວກັນນີ້ເນາະ. ຜູ້ໃດທີ່ວ່າຕ້ອງການເຄື່ອງແບບໃດ ສາມາດອິນບັອກຫາຕາມນີ້ໄດ້ເນາະ. ສຳລັບທີ່ວ່າເກັບສຽງນີ້ຈະເປັນເກັບສຽງ US ເນາະ ອອກມາໃໝ່ລ່າສຸດປີ 2026 ເນາະ. ປີ 2026 ຂ້າພະເຈົ້າທີ່ວ່າອອກເປັນສີດຳໃຫ້ເລີຍເນາະ, ມັນຈະຕ່າງຫຍັງ ຈະຕ່າງຈາກທີ່ວ່າປີ 2025 ເນາະ. ສຳລັບລະບົບແລັກນີ້ຈະເປັນລະບົບແລັກທີ່ວ່າ 12 ເວດເນາະ, 12 ເວດ ອອກມາໃໝ່ລ່າສຸດ 2026 ຄືກັນເນາະ ຕົວນີ້ເນາະ. ບໍ່ຮູ້ວ່າຮ້ານອື່ນເຂົາເຈົ້າມີບໍ່ເນາະ, ແຕ່ວ່າຮ້ານຂອງຂ້າພະເຈົ້າອອກແບບມາແລ້ວເນາະ. ອັນນີ້ຈະເປັນທີ່ວ່າຍິງລູກເບີ 2 ເນາະ ຂະໜາດ 5.5 ເນາະ. ຖ້າວ່າຍິງລູກຫົວແຕ້ມນີ້ 5.518 ເນາະ, ຖ້າວ່າຍິງລູກທີ່ວ່າຫົວໂດງກັບມໍເຕີນີ້ ໃຫ້ຍິງຂະໜາດ 5.52 ເນາະ, ເພາະວ່າຫຼັກຂອງຂ້າພະເຈົ້າມັນຈະເປັນແບບນັ້ນເນາະ. ສຳລັບໄລຍະການຍິງນີ້ທີ່ວ່າຂ້າພະເຈົ້າຕັ້ງຕາມຄວາມຕ້ອງການຂອງລູກຄ້າເນາະ. ລູກຄ້າມັກຍິງໄລຍະປະມານຈັກແມັດຫາຈັກແມັດ ຂ້າພະເຈົ້າຊິຕັ້ງຕາມລູກຄ້າເນາະ. ຂ້າພະເຈົ້າຕັ້ງໃຫ້ລູກຄ້າທາງຝັ່ງລາວຕົວນີ້ນີ້ 90 ແມັດຕໍ່ວິນາທີເນາະ, 90 ແມັດຕໍ່ວິນາທີເນາະ. ຂ້າພະເຈົ້າຕັ້ງໃຫ້ຕາມຄວາມຕ້ອງການຂອງລູກຄ້າເນາະ. ອັນນີ້ທີ່ວ່າລູກຄ້າທາງພາກໃຕ້ເນາະ. ສຳລັບທີ່ວ່າ 09 ນີ້ ຂາກ້ອງນີ້ຈະເປັນທີ່ວ່າຂາກ້ອງ 20 ມິເນາະ, ຢ້ຳເນາະ ເປັນຂາກ້ອງທີ່ວ່າ 20 ມິເນາະ. ສາມາດບັນຈຸໄດ້ທີ່ວ່າ ໂມ່ນີ້ສາມາດບັນຈຸໄດ້ທີ່ວ່າ 11 ລູກເນາະ ລຸ້ນນີ້ເນາະ. ທ້າຍນີ້ກະສາມາດຜ່າເຂົ້າຜ່າອອກໄດ້ເນາະ. ສຳລັບລໍຊໍທີ່ວ່າ ລໍຊໍຂໍ້ທີ່ວ່າຂ້າພະເຈົ້າໃສ່ນີ້ຈະເປັນທີ່ວ່າລໍຊໍປຽໂນເນາະ. ລໍຊໍປຽໂນທີ່ຂ້າພະເຈົ້າທີ່ວ່າໃສ່ໃຫ້ລູກຄ້ານີ້ ຮັບປະກັນໃຫ້ 1 ປີເຕັມເນາະ. ຖ້າມີບັນຫາຫຍັງສາມາດທີ່ວ່າປ່ຽນຄືນໄດ້ 100% ເນາະ ພາຍໃນ 1 ປີເນາະ. ສຳລັບລາມນີ້ທີ່ວ່າມີໃບຮັບປະກັນຫຼັງການຂາຍ 100% ເນາະ. ລາມນີ້ຂ້າພະເຈົ້າຮັບປະກັນໃຫ້ 1 ປີເນາະ. ສຳລັບລາມທີ່ວ່າອອກມາໃໝ່ລ່າສຸດປີ 2026 ນີ້ເນາະ ມັນຈະມີທັງ 12 ກຽວ 10 ກຽວ 8 ກຽວເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງເນາະ. ສ່ວນຄອນເທນນີ້ທີ່ວ່າຂ້າພະເຈົ້າໃສ່ໃຫ້ນີ້ ຈະເປັນທີ່ວ່າພວກໂອລິດເນາະ ທີ່ວ່າຂາດບໍ່ໄດ້ເນາະ ແຖມໃຫ້ລູກຄ້າເລີຍເນາະ ນີ້ເນາະ. ເພື່ອວ່າຫຍັງ? ເພື່ອເວລາຈຳເປັນທີ່ວ່າເພມາເນາະ ຂ້າພະເຈົ້າເລີຍແຖມໃຫ້ເລີຍເນາະ. ລູກຄ້າທ່ານໃດທີ່ວ່າຢາກຮູ້ກ່ຽວກັບປືນອັດໂຫຼດ ຫຼືວ່າຢາກໄດ້ເຄື່ອງກ່ຽວກັບເຄື່ອງອັດໂຫຼດນີ້ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91826709 ເນາະ. ເບີໂທ ແລະ ເບີແອັດແມ່ນເບີດຽວກັນເນາະ. ຂ້າພະເຈົ້າທີ່ວ່າ ສ່ວນຫຼາຍທີ່ວ່າຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງເນາະ. ສຳລັບປືນອັດໂຫຼດນີ້ທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ 100% ເນາະ. ສ່ວນລາຄານີ້ຄືກັບທີ່ວ່າລູກຄ້າສັ່ງເນາະ ຈະເປັນທີ່ວ່ານະ AX ດຣາກອນເນາະ. AX ດຣາກອນນີ້ ຂໍ້ເສຍຂອງມັນນີ້ ເວລາທີ່ວ່າລົງແລ້ວກໍທ້າຍນີ້ມັນຈະມາຫັກງ່າຍເນາະ. ເພາະວ່າຫຍັງ? ເພາະວ່າເຂົາເຈົ້າເຊື່ອມທີ່ວ່າອາລູມິນຽມທີ່ວ່າຄ່ອນຂ້າງບາງເນາະ. ສ່ວນຂໍ້ເສຍຂອງມັນນີ້ເນາະ ຂໍ້ດີຂອງມັນນີ້ທີ່ວ່າສາມາດຍິງໄດ້ໄກກວ່າ AX ຟາຕໍ ແລະ ທໍເອເນາະ. ເພາະວ່າຫຍັງ? ເພາະວ່າຫ້ອງລົມເຊີງຂອງດຣາກອນນີ້ມັນຈະໃຫຍ່ກວ່າເນາະ. ເພາະສະນັ້ນ ການຍິງລົງອີ່ຫຍັງຕ່າງໆນີ້ອາດຈະແຮງກວ່າເນາະ, ມັນຈະບໍ່ຕ່າງຫຍັງກັບໂຄໂດເນາະ ສຳລັບ AX ດຣາກອນນີ້ເນາະ. ເວົ້າງ່າຍໆນີ້ ມັນຈະຄ້າຍຄືກັບ M3 ອີບັດ ຫຼືວ່າ M3 ເຕີມິນາຕໍເນາະ ສຳລັບທີ່ວ່າ AX ດຣາກອນ ຫຼືວ່າ 09 ນີ້ເນາະ. ສ່ວນລະບົບມັນຈະເປັນແບບນັ້ນເນາະ. ກາຍນີ້ຈະເປັນທີ່ວ່າກາຍທີ່ວ່າສີແດງເນາະ ຂ້າພະເຈົ້າທີ່ວ່າປະກອບໃຫ້ລູກຄ້າເນາະ. ເວົ້າ 12 ເວນີ້ທີ່ວ່າຫາກໍອອກມາໃໝ່ລ່າສຸດປີ 2025 ເນາະ. ສຳລັບທີ່ວ່າປືນອັດໂຫຼດມາດຕະຖານ ທີ່ວ່າເວົ້າມາດຕະຖານນີ້ ມັນຈະມີທັງ 8 ເວ ແລ້ວກໍ 24 ເວເນາະ. ສ່ວນເວົ້າ 12 ເວນີ້ທີ່ວ່າທາງໂຮງງານຂອງຂ້າພະເຈົ້າອອກແບບມາເນາະ. ສຳລັບທີ່ວ່າເກັບອີ່ຫຍັງລຽບຮ້ອຍໝົດແລ້ວ ຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 3 ເດືອນເຕັມເນາະ ສຳລັບເວົ້ານີ້ເນາະ. ຖ້າກໍລະນີວ່າພາຍໃນ 3 ເດືອນນີ້ມີບັນຫາອີ່ຫຍັງ ລະບົບແລັກໄຫຼ ຂ້າພະເຈົ້າຈະປ່ຽນໃຫ້ຟຣີເນາະ ສຳລັບແລັກ 12 ເວນີ້ເນາະ ທີ່ວ່າຂ້າພະເຈົ້າອັບເກຣດໃຫ້ເນາະ. ຫຼັງຈາກທີ່ອັບເກຣດໃຫ້ແລ້ວ ທີ່ວ່າຮັບປະກັນໃຫ້ທີ່ວ່າ 3 ເດືອນເນາະ. ຜູ້ໃດຢາກຮູ້ກ່ຽວກັບທີ່ວ່າປືນອັດໂຫຼດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91826709 ເນາະ. ທ້າຍນີ້ກະໃກ້ຊິສິ້ນສຸດລົງແລ້ວເນາະ ວິດີໂອນີ້ເນາະ. ຂໍໃຫ້ທຸກທ່ານມີສຸຂະພາບທີ່ດີເນາະ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ປັດຈຸບັນນີ້ທີ່ວ່າຂ້າພະເຈົ້າຊິກຽມແລ້ວເນາະ, ຊ່ວງວັນທີ ເລີ່ມວັນທີ 16 ຈົນຮອດວັນທີ 25 ເນາະ, ຂ້າພະເຈົ້າກຽມທີ່ວ່າຄ່ອນຂ້າງຫຼາຍມື້ເນາະ. ສະບາຍດີ ອົບອົນປີໃໝ່ໝົດທຸກຄົນເນາະ.